ອົງຄະນະພັກກອງບັນຊາການປ້ອງກັນເຄື່ອນທີ່ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານການເຄື່ອນໄຫວນຳພາຊີ້ນຳ ປະຈຳ 6 ເດືອນຕົ້ນປີ ແລະ ວາງທິດທາງແຜນການວຽກງານຈຸດສຸມ 6 ເດືອນທ້າຍປີ 2026 ຂຶ້ນໃນວັນທີ 14 ກໍລະກົດ 2026 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ພູນສະຫວັດ ພັນທະເສນາ ຄະນະພັກກະຊວງ ເລຂາຄະນະພັກ ຫົວໜ້າກອງບັນຊາການປ້ອງກັນເຄື່ອນທີ່, ມີບັນດາສະຫາຍຄະນະພັກຮາກຖານ, ໜ່ວຍພັກຮາກຖານ, ຫ້ອງ, ກອງພັນ, ກອງຮ້ອຍ, ໂຮງຮຽນອ້ອມຂ້າງເຂົ້າຮ່ວມ. ໃນກອງປະຊຸມ ສະຫາຍ ພັນເອກ ພົງພັດ ໄຊຍະເພັດ ຮອງເລຂາຄະນະພັກ, ຮອງຫົວໜ້າກອງບັນຊາການປ້ອງກັນເຄື່ອນທີ່ ກໍໄດ້ຜ່ານບົດສະຫຼຸບຕີລາຄາຄືນ ຜົນງານການເຄື່ອນໄຫວວຽກງານຕະຫຼອດໄລຍະ 6 ເດືອນທີ່ຜ່ານມາ, ຄະນະພັກຄະນະບັນຊາ ໄດ້ຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດໃຫ້ແກ່ສະມາຊິກພັກ, ນາຍ ແລະ ພົນຕຳຫຼວດ ເປັນໜ້າທີ່ສຳຄັນຕົ້ນຕໍ, ເປັນວຽກງານປາຍແຫຼມ ສອດຮອຍເຂົ້າໃນທຸກວຽກງານ, ໄດ້ມອບຄວາມຮັບຜິດຊອບໂດຍກົງໃຫ້ຄະນະພັກຄະນະບັນຊາແຕ່ລະຂັ້ນ ໃນການນຳພາສຶກສາອົບຮົມ, ຄົ້ນຄວ້າເຊື່ອມຊຶມແນວທາງແຜນນະໂຍບາຍຂອງພັກ, ມະຕິ, ຄຳສັ່ງ, ບັນດານິຕິກຳ ແລະ ລະບຽບການ ແລະ ຂໍ້ຫ້າມຕ່າງໆຂອງກຳລັງປ້ອງກັນຄວາມສະຫງົບ. ຄຽງຄູ່ກັນນີ້, ຄະນະພັກກອງບັນຊາການ ຍັງໄດ້ເອົາໃຈໃສ່ຕັ້ງໜ້າກໍ່ສ້າງພັກໃຫ້ໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ ແລະ ປະຕິບັດຕາມຫ້າຫຼັກການ ສາມທິດນຳ ໃນການກໍ່ສ້າງພັກສະແດງອອກ, ໄດ້ຂະຫຍາຍມະຫາຊົນຜູ້ທີ່ມີຄວາມກ້າວໜ້າເຂົ້າຮຽນສະໜັບສະໜູນໄດ້ 18 ສະຫາຍ, ສະມາຊິກພັກສຳຮອງ 21 ສະຫາຍ ແລະ ສະມາຊິກພັກສົມບູນ ຫ້າສະຫາຍ. ຜ່ານການປະຕິບັດໜ້າທີ່ວິຊາສະເພາະໃນການເຮັດວຽກງານປ້ອງກັນກອງປະຊຸມຂອງພັກຂອງຊາດ, ປ້ອງກັນແຂກພາຍໃນ ແລະ ວັນບຸນສຳຄັນຕ່າງໆ, ສາມາດຮັບປະກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໄດ້ດີໂດຍພື້ນຖານ. ສະແດງອອກພະນັກງານສ່ວນຫຼາຍໄດ້ຮັບການຍ້ອງຍໍຂັ້ນຕ່າງໆ, ໃນນີ້ມີຫຼຽນໄຊແຮງງານຊັ້ນສອງ 29 ໃບ, ຫຼຽນໄຊແຮງງານຊັ້ນສາມ 77 ໃບ, ຫຼຽນກາແຮງງານ 74 ໃບ, ໃບຍ້ອງຍໍລັດຖະບານ 102 ໃບ, ໃບຍ້ອງຍໍກະຊວງປ້ອງກັນຄວາມສະຫງົບ 308 ໃບ. ສຳລັບທິດທາງແຜນການໃນ 6 ເດືອນທ້າຍປີ 2026, ອົງຄະນະພັກກອງບັນຊາການປ້ອງກັນເຄື່ອນທີ່ ຈະສືບຕໍ່ວຽກງານປັບປຸງກໍ່ສ້າງ ແລະ ຂະຫຍາຍພັກ, ຄຸ້ມຄອງຕໍ່ສະມາຊິກພັກ ໃຫ້ມີຄວາມບຸກບືນຫ້າວຫັນ ແລະ ປະຕິບັດລະບຽບຂອງພັກໃຫ້ເຂັ້ມງວດ, ມີຄຸນທາດການເມືອງໜັກແໜ້ນ, ມີລະບຽບວິໄນ, ມີຄຸນສົມບັດສິນທຳປະຕິວັດ, ມີຄວາມຈົງຮັກພັກດີຕໍ່ພັກ, ລັດ ແລະ ມີນ້ຳໃຈເສຍສະຫຼະເພື່ອຮັບໃຊ້ຊາດ, ຮັບໃຊ້ປະຊາຊົນ. ຄະນະໜ່ວຍພັກຮາກຖານແຕ່ລະໜ່ວຍ, ແຕ່ລະຂັ້ນຕ້ອງເອົາໃຈໃສ່ນຳພາຊີ້ນຳ ໃຫ້ມີການເຄື່ອນໄຫວຕາມພາລະບົດບາດໜ້າທີ່ຂອງຕົນ, ປະຕິບັດລະບຽບຂອງພັກ, ກົດໝາຍຂອງລັດ, ຂອງຂັ້ນເທິງ ກໍຄືຂອງກົມວາງອອກຢ່າງຖືກຕ້ອງ, ເຂັ້ມງວດ, ເອົາໃຈໃສ່ກໍ່ສ້າງມະຫາຊົນຜູ້ທີ່ມີຄວາມກ້າວໜ້າເຂົ້າເປັນສະມາຊິກພັກໃຫ້ຖືກຕ້ອງຕາມກົດລະບຽບພັກວາງອອກຢ່າງເຂັ້ມງວດ.